ໄປ ຈັດຊຸດໃຫຍ່. ຢູ່ກໍບໍ່ຖືກ້ອງຂ້ອຍ. ໄປຢ້ານກ້ອງເພິ່ນບໍ່ໄປນຳ. ໄປພີ່ນ້ອງ ຕອນນີ້ເພິ່ນກຳລັງ ຕາຍເດ້ເນາະ. ເສຍດາຍ ມາເສຍດາຍແລ້ວຂອງໃໝ່. ເອົາລະ ເອົາໄປປັນເອື້ອຍນຳ ໃຫ້ໄດ້ເອົານະ. ຍົກມື ຍົກມືນຳ ໂຕຍາໄວ້ ໂຕຍາ ໂຕຍາກ່ອນ. ບໍ່ຮູ້ ບໍ່ຮູ້ ເອົາໂລດ. ດີຫຼາຍ ໃຫ້ກໍບໍ່ໃຫ້ດອກ ມາຫຍັງລະ ແກງກ້ອງເບົາລີທີ່. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນ ສະຫວັດດີເດີພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະ ຕ່າງປະເທດ ສະບາຍດີເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ກະບ່າວນົງມາຕາມຄຳຮຽກຮ້ອງຂອງແມ່ຮັກບ່າວນົງເນາະ ທີ່ເພິ່ນຢາກໃຫ້ມາຖາມໄຖ່ກ່ຽວກັບຄອບຄົວພໍ່ໝ້າຍ ທີ່ວ່າເມຍຕາຍປະ ພໍ່ແມ່ພີ່ນ້ອງ. ການເປັນຢູ່ເພິ່ນຢູ່ຈັ່ງໃດ ກິນຈັ່ງໃດ ທີ່ໄປທີ່ມາ ດິນດອນຕອນຫຍ້າ ເຮັດຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ພໍ່ແມ່ພີ່ນ້ອງ ຢູ່ນຳຜູ້ໃດເນາະ. ດຽວເຮົາກໍມາຖາມກ່ຽວກັບຊີວິດຂອງເພິ່ນ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວນົງເດີນທາງມາ ປຸກໄກເຕີບ ພໍ່ແມ່ພີ່ນ້ອງ ເກືອບໄດ້ 100 ກວ່າໂລ ພໍ່ແມ່ພີ່ນ້ອງເນາະ. ພໍດີບ່າວນົງກໍລັດມາຖາມເຂົາເຈົ້າມາເລື້ອຍໆ ພໍ່ແມ່ພີ່ນ້ອງ ຖາມມາເລື້ອຍໆ ເພື່ອຊິມາຮອດພີ້ ປ້າ ໄກພໍສົມຄວນ ແຕ່ກໍບໍ່ເປັນຫຍັງ ບໍ່ແມ່ນອຸປະສັກ ພໍ່ແມ່ພີ່ນ້ອງ. ໄປຈະໄດ້ໃຫ້ກຳລັງໃຈບ່າວນົງແດ່ເດີ. ພໍດີພໍ້ກັບອ້າຍໆລຸ້ນພີ່ເພິ່ນມາຖ່າຍກ່ອນ ພໍ່ແມ່ພີ່ນ້ອງ. ເວລານີ້ກໍປະມານ 9 ໂມງກວ່າແລ້ວ 9 ໂມງເຄິ່ງ ພໍດີພໍ້ກັບອ້າຍເພິ່ນມາກ່ອນ ເຮົາກໍຊິໄປທັກທາຍເພິ່ນ ໄປ ໄປພີ່ນ້ອງ. ທີ່ນີ້ຄືທີ່ຢູ່ທີ່ກິນຂອງເພິ່ນ ພໍ່ແມ່ພີ່ນ້ອງ ເຊິ່ງທາງພຸ້ນຈະເປັນທາງບ້ານ ບ້ານນາເກັ່ງທາງພຸ້ນ ທາງນີ້ໜ້າຈະເປັນໂຊນນານະ ພໍ່ແມ່ພີ່ນ້ອງ ໜ້າຈະເປັນໂຊນນາຂອງເພິ່ນ. ສ່ວນຫຼາຍເຂົາເຈົ້າອາໄສຢູ່ແຖວນາເບິ່ງນະ. ໂອ້ ບັນຍາກາດເປັນແບບນີ້ ພໍ່ແມ່ພີ່ນ້ອງ ອາໄສຢູ່ແຖວໄຮ່ແຖວນາ. ຕໍ່ໄປໃຫ້ພີ່ນ້ອງໄປຖາມເພິ່ນເບິ່ງ ເປັນຈັ່ງໃດຢູ່ຈັ່ງໃດ. ດຽວອ້າຍເພິ່ນສຳພາດນຳ ພໍ່ແມ່ພີ່ນ້ອງ. ບໍ່ ບ່າວຫຼ້າ ຄືງານເຂົາເຈົ້າເນາະ ບໍ່ໄດ້ໃຊ້ບໍ່ ບໍ່ ຜູ້ໃຫຍ່ເນາະ. ສະບາຍດີເບິດສູ່ຄູ່ສູ່ຄົນ ສະບາຍດີ ສະບາຍດີ. ໂດຍ ຂໍອະນຸຍາດເດີ. ເພິ່ນວ່າມີບໍ່ແມ່ ພໍ່ຜູ້ຍິງນະ ບ່າວຫຼ້າ ບ່າວ ຄົນໃດບ່າວຫຼ້າ ບໍ່ມີ ລາວໜ້າຈະຈຳຜິດ ຄົນໃຫຍ່ໆແລ້ວ ບ່າວແສນເປັນຄົນໃຫຍ່. ດຽວເຂົາແມ່ຖາມຊື່ໃຫຍ່ຢູ່ ຊື່ບ່າວຫຼ້າ ເສຍ ຄືວ່າແມ່ ໃຫຍ່ໂຕບໍ່ສູງນຳບໍ່? ຜົມຍາວໆເລີຍ ຜົມຍາວໆ ບ່າວແສນ ນີ້ ບາດນີ້ເພິ່ນແຫຼະ ຂໍອະນຸຍາດເວົ້ານຳ ຄຳຜິດກໍໃຫ້ທິບ ເພິ່ນລະເອົາເງິນໃຫ້ແມ່. ເພິ່ນເອົາເງິນໃຫ້ແມ່ 50 ແມ່ວ່າຊື້ໃຫ້ລູກ ແມ່ຈັ່ງຊິໄດ້ເວົ້າເຈົ້າ. ແລ້ວກໍຄືວ່າລະແມ່ລືມລູກ ແມ່ຍັງເວົ້າແຊງ. ເຂົາຈຳບໍ່ໄດ້. ເພິ່ນລະຊວນໄປເບິ່ງຕອນຄ່ຳຫັ້ນນະ. ໂດຍ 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 ໄປເບິ່ງລະບາດນີ້. ລະເລື່ອງທີ່ດິນນີ້ ເຈົ້າສື່ສານກັບເຈົ້າຂອງເພິ່ນລາຍລະອຽດແລ້ວບໍ່? ເພິ່ນຕົກລົງປົງໃຈແລ້ວ. ຝັງຫຼັກຄັກແນ່ເອີຍ. ໂອ້ ຝັງຫຼັກຄັກແນ່. ຝັງຫຼັກ ກໍຍ່າງມາທາງນີ້ກ່ອນ ເອີຍ ວ່ານີ້ນັ້ນ ຂອງເຂົາເຈົ້າ ເທົ່າໃດຄູນເທົ່າໃດ? ເລື່ອງຄູນນີ້ ໂອ້ ແມ່ບໍ່ຮູ້ ພໍ່ໄປ ແມ່ຍັງບໍ່ຮູ້ແມັດ ບໍ່ຮູ້ວາຍເອີຍ. ແລ້ວເພິ່ນວ່າສົມເພາະເດ້ ສົມເພາະເອົາ ເພິ່ນວ່ານັ້ນ. ກໍຖ້າເຈົ້າເດີ ຂ້ອຍຍັງແມ່ຍິງ ຂ້ອຍບໍ່ຮູ້ ມີແຕ່ຜົວຂ້ອຍເພິ່ນໂລດ ຈະລາໄປບໍ່ຍັງນັ້ນ. ໂດຍ ໂດຍ ໂດຍ. ຂ້ອຍບໍ່ຈັກແມັດ ບໍ່ຈັກວາ. ຫາກເພິ່ນວ່າສົມເພາະ. ເຈົ້າຄຸຍກັບເຈົ້າຂອງທີ່ດິນເພິ່ນນັ້ນເນາະ? ຄຸຍແລ້ວ ແລ້ວຮຽບຮ້ອຍແລ້ວ ເຈົ້າຂອງທີ່ດິນນະ. ເພິ່ນກໍຕົກລົງປົງໃຈ ເພິ່ນບໍ່ປີ້ນບໍ່ຫຍັງ ມັນຊື້ເນາະ. ບ່າວແສງເນາະ ເຈົ້າເວົ້າທີ່ນີ້ ແລ້ວບ່າວແສງເວົ້າກັບຂ້ອຍນີ້ ອີແມ່ ແລ້ວຕອນນີ້ນັ້ນຂ້ອຍເວົ້າຊື່ໆ ຂ້ອຍກໍລຸກເງິນ ເງິນຍັງບໍ່ໄດ້ ບໍ່ຕິລູກເອີຍ ຂ້າເຈົ້າດີໃຈ ພວກແມ່ດີໃຈແລ້ວຊ່ຳນີ້. ໂດຍ. ເພິ່ນວ່າຊິໃຫ້ໄດ້ ແມ່ດີໃຈລູກເອີຍ. ໂດຍ. ພໍດີແມ່ມາແລ້ວ ປ້າແມ່ໄປເບິ່ງວ່າເພິ່ນໂທມາແລ້ວວ່າ ເລີຍໄປເບິ່ງວ່ານີ້. ໂອ້ ໄປເບິ່ງແລ້ວ ໂອ້ຍ ແມ່ເອີຍ ບຸນຫຼາຍເສຍ ເພິ່ນກໍໂທມາໂລດເສຍ. ໂດຍ ໂອ້ຍ ໂດຍ ເສຍ ແຮ່ງດີແລ້ວ ມີພະຄຸນລູກເອີຍເສຍ. ໂດຍ. ເລີຍໄປເບິ່ງແລ້ວກໍ ພໍ່ໃຫຍ່ໃນເຮືອນນີ້ແຫຼະພາໄປເບິ່ງ ແລ້ວກໍຕັ້ງຫຼັກກັບພວກເຈົ້າເຂົາເລີຍ. ໄວ້ລາວບໍ່ ເອີ້ນບໍ່? ບໍ່ ຄົນອື່ນ ເພິ່ນບໍ່ປີ້ນບໍ່ແມ່ ເພິ່ນຊິຊ່ຳງັ້ນບໍ່ ຊ່ຳງັ້ນບໍ່ປີ້ນ ຖ້າຂ້ອຍເອງແລ້ວ ແລ້ວ. ໂດຍ ໂດຍ. ບາດແລ້ວ ເທົ່າທີ່ຂ້ອຍເບິ່ງໃນຄລິບກໍ 30 ຄູນ 30 ປະມານນີ້ແຫຼະ. ເທົ່ານັ້ນແຫຼະລູກ ແມ່ບໍ່ຈັກ. ແຕ່ວ່າຂ້ອຍ ຫຼາຍເດ້. ຮະ? ຫຼາຍບໍ່ 30? ໂອ້ ຫຼາຍແລ້ວ ຫຼາຍແລ້ວ ຍັງວ່າ ກໍສົມຄວນ. ເທົ່າໃດລາຄາ? 50,000. ເພາະມັນເປັນດິນສວນເນາະ ດິນສວນດິນນາ. ໂອ້ ດິນສວນດິນນາ. ແຕ່ກໍມີເຮືອນຫຼັງໜຶ່ງຫັ້ນເນາະ. ຄືວ່າມັນກໍເລີ່ມລາມອອກມາແລ້ວເຮືອນ. ລາມແມ່ນ ມັນຊິອອກສາຍບ້ານຕູມຢູ່ກະຊັ້ນ. ມີແຕ່ວ່າຢາກໃຫ້ທາງແມ່ຕູ້ນີ້ເວົ້າເພີ່ມເຕີມອີກກັບເຈົ້າຂອງດິນວ່າເພິ່ນຊິຊື້ ເພິ່ນໄດ້ເງິນມາຄົບແລ້ວຊີ້ດອກ. ຖ້າແຕ່ມື້ນັດ ຖ້າແຕ່ມື້ນັດບາດນີ້ ບໍ່ໃຫ້ເພິ່ນປີ້ນພຸ້ນປີ້ນພີ້ໄດ້ບາດນີ້ ເພາະວ່າ ເດ້ຄືນນີ້ລູກເອີຍ ບໍ່ໃຫ້ປີ້ນໃນນັ້ນໃນນີ້ ເຮົາບໍ່ປີ້ນວ່າ ເທິງຜົວເທິງເມຍ. ໂດຍ ໂດຍ. ບໍ່ປີ້ນ ເພິ່ນວ່າงั้ນ ເຂົາກໍແບບຄືອີດູ ຄຳວ່າຕົກບ່ອນອື່ນນັ້ນ ເຂົາກໍຊິຂາຍແພງລູກເອີຍ. ໂດຍ. ອັນນີ້ຖ້າຂ້ອຍຂໍໃຫ້ມັນ ຂໍກັນເອງເນາະ. ຂໍໃຫ້ມັນ ຊ່ຳວ່າຖ້າຂ້ອຍກໍດີ ເຂົາວ່າບໍ່ເປັນຫຍັງ ບໍ່ປີ້ນບໍ່ຫຍັງ ຄຳວ່າປີ້ນນີ້ໂຍ ຖ້າຂ້ອຍກໍເວົ້າວ່າເພິ່ນ ແມ່ນແຫຼະ ຈັ່ງຢາກໃຫ້ໄປເວົ້າເພີ່ມເຕີມອີກຄັ້ງຫັ້ນນະ ຢ້ານມັນຮອດມື້ນັດວັນນັດໝາຍແລ້ວ ບາດແລງ ຊິເວົ້າກັນອີກແບບໜຶ່ງ ມັນ ໂອ້ ມັນຍາກໄດ໋ບາດນີ້. ແມ່ນຄວາມ ໃນເມື່ອທາງຊຸມເຮົາກໍຕົກລົງປົງໃຈກັບຜູ້ໃຫຍ່ເປັນທີ່ຮຽບຮ້ອຍຫັ້ນນະ. ໂດຍ. ບັດພໍຊິມາຊື້ແລ້ວ ໂອ້ຍ 70,000 ໄດ້ 80,000 ໄດ້ ຂຶ້ນໄປແບບນີ້ນະ ວ່າສົມມຸດ ແມ່ຮັບປະກັນເລື່ອງ ເພາະວ່າເຄີຍເຫັນຫຼາຍ ເຮົາກໍເຄີຍເຫັນຫັ້ນນະ. ແມ່ນຄວາມເຈົ້າ. ແມ່ນ. ແມ່ເຫັນໃນຄລິບ ແມ່ກໍຍັງເມື່ອຍນຳເຈົ້າເລີຍເອີຍ. ໃກ້ຊິຊື້ບັດລາຄາອີກຂຶ້ນອີກແບບໜຶ່ງ. ຮ້າຍເນາະລູກ ຮ້າຍເຈົ້າເນາະ ຮ້າຍບໍ່ຕຽງເນາະລູກ. ຂ້ອຍເວົ້າ ເຈົ້າເຄີຍເຫັນຄລິບ ບໍ່? ເຫັນຢູ່ເອີຍ ແມ່ເບິ່ງເຈົ້າເບິ່ງ ເຕັມອົກເຕັມໃຈ ແມ່ກໍ ໂອ້ຍ ແພງຫຼາຍໆ ເຈົ້າ ຕົວເອງເວົ້າງ່າຍ ເບິດເພິ່ນເຈົ້າໃຫ້ໄດ້ໃຫ້ມີລູກເອີຍ ແມ່ເບິ່ງ ຄືນນີ້ກໍຈູນບໍ່ຈັກແຈ້ງ ແມ່ເບິ່ງໄດ໋ ເບິ່ງ. ເຫັນຢູ່ບໍ່ ບ່າວຄຳຫຼານ? ເຫັນ ເຫັນເບິດ ເຈົ້າກໍເຫັນຢູ່ ແມ່ບໍ່ຈັກຊື່ ເຈົ້າເວົ້າປຸບປັບປຸບປັບ. ວ່າດອກ ເບິ່ງຮອດຊ່ອງຂ້ອຍ. ໂຢ. ເອົາ ມັນມີເບິດຄູ່ອັນເລີຍ. ເບິ່ງໃນເພຈກໍມີເນາະ. ເຈົ້າເບິ່ງໃນເພຈຢູ່ບໍ່? ເພຈ. ນັ້ນແຫຼະ ເບິ່ງໃນເພຈຫັ້ນລະ ຂ້ອຍບໍ່ທັນໄດ້ລົງ. ຫາກຕະກີ້ກໍແມ່ກໍເຫັນຢູ່ ຫາກແມ່ບໍ່ເຄີຍເຫັນເຈົ້າ. ໂດຍ. ຈື່ເນາະ. ເຫັນແຕ່ໃນໂທລະສັບ ຈັກວ່າເຈົ້າຢູ່ໃສຢູ່ຢາຫັ້ນນະ. ໂອ້ຍ ສາລາໄປຢູ່ ເຮົາວ່າສາລາໄປທົ່ວ ເຮົາວ່າ. ແມ່ນ. ເຂົາເຈົ້າວ່າລູກເອີຍ ເກັ່ງ ເຂົາເຈົ້າເກັ່ງ ເກັ່ງຊ່ວຍມະນຸດມະນາ ແລະ ຊ່ວຍລູກຊ່ວຍຫຼານ. ຖືວ່າບ່າວຄຳຫຼານີ້ລາວມີບຸນໄດ໋ນີ້. ຖ່າຍແຄ່ມື້ສອງມື້ກໍໄດ້ຮັບການຊ່ວຍເຫຼືອເນາະ. ໂດຍ. ມັນມີບຸນກັບແມ່ ມັນບຸນວາສະໜາກັບຂ້ອຍກັບແມ່ ຂ້ອຍກໍສູ້ກັບມັນກໍພໍແຮງ. ທີ່ຂາດບໍ່ໄດ້ກໍເຈົ້າຫັ້ນແຫຼະ ເປັນຜູ້ອັນຊ່ອງທາງພາລາວນຳພາມາເນາະ. ທີແລກນະ ເຮັດໄດ້ຈັ່ງອັນ ມີໃຜກໍແນະນຳຈັ່ງຢາກໃຫ້ຖ່າຍເຈົ້າບໍ່? ແນະນຳໃຫ້ມາຖ່າຍທຳອິດນະ. ໄດ້ ເຂົາເຈົ້າເອງ ເຂົາເຈົ້າເອງ. ຜູ້ໃດມາຖ່າຍຄົນທຳອິດ? ບ່າວແສນບໍ່? ຊິແມ່ນຜົມຍາວເອີຍ. ໂອ້ ເພິ່ນລະເວົ້າວ່າ ຄຳຫຼ້ານີ້ມາຢູ່ນຳໃຜແມ່? ຢູ່ນຳແມ່ນີ້ແຫຼະ. ໂອ້. ໂອ້ຍ ຢູ່ແບບຊີ້ບໍ່ແມ່? ອ້າວ ໂດຍ ລູກເອີຍ ຢູ່ແບບຊີ້ ລາງເທື່ອກໍເພິ່ນໄປທຳງານ ດຳໄຮ່ດຳນາບ່ອນອື່ນ ເພິ່ນກໍນອນ ໂດຍ ນອນນຳເຂົາຫັ້ນນະ. ລາງເທື່ອມັນກໍມາ ຄັນບໍ່ມີບ່ອນງານເຮັດ ຈະມັນມານອນນຳແມ່. ໂດຍ ຄັນຝົນຕົກກໍຮຸບກັນເຂົ້າແລ້ວ. ກໍຄືເວົ້າແລ້ວ ຄືແມ່ເວົ້າແລ້ວ ພາດຽວງົມຢູ່ ຟືນໄຟກໍບໍ່ມີ ພາດຽວຢູ່ແທ້. ໂດຍ. ຫາກຢາກເອົາລູກມັນເອົາບໍ່ໄດ້ຢູ່ ມັນໄຫ້ ປ່ອຍໃຫ້ໄປນຳ. ໃຜຊິບໍ່ໝຸ່ນເນາະ. ໂດຍ. ດິນນີ້ຫ່າງຈາກນີ້ນີ້ໄກເຕີບບໍ່? ບໍ່ໄກລູກເອີຍ ມີສວນມັນຢ່າງນີ້ ພາກສວນມັນໄປ. ສວນມັນຢ່າງນີ້ໄປ ພາກສວນມັນໄປ. ບໍ່ນ້ອຍປານໃດເນາະ ບໍ່ນ້ອຍກໍໃຫຍ່ເນາະ. ໄປເຕີບ. ໂດຍ. ແຕ່ໄປຫັ້ນມັນຊິໂຂນໄປທາງບ້ານຕູມເລີຍ. ດິນ ມັນຊິສ່ອງສະຫວ່າງ ຄຳວ່າໄຟເຂົ້າມານີ້ສະບາຍນະ. ມັນຫາກບໍ່ເປັນທາງເດີນນີ້ ແຕ່ວ່າເພິ່ນບໍ່ເຮັດທາງເດີນ. ທາງທີ່ຊອດບ້ານຕູມ ຄຳເຂົາເຈົ້າຕົກແລ້ງ ເຂົາເຈົ້າແລ່ນເມືອເລີຍກໍໄດ້. ຊອດໃສ່ບ້ານຕູມພຸ້ນ. ເອີ ອອກທາງດຳເລີຍລູກ. ອັນນີ້ມັນເຂົາຕັນເຮັດນາແລ້ວ. ກໍຍາມແລ້ງນີ້ໄປໄດ້ເນາະ. ໄປໄດ້ ຍາມແລ້ງເຂົາເຈົ້າແລ່ນມາ ກໍໄດ້. ລົດຈັກນີ້ໄປໄດ້ບໍ່ຈັກ ອັນນີ້ກໍໄດ້. ລົດຈັກໄດ້ ລົດຈັກນະໄດ້. ອໍ ເຈົ້າຄູນຄັນນານະ ໄປທຳຄັນນາຄູນເນາະ. ເອີ ເຂົາຄູນໄປ. ໂດຍ. ລົດໄຖໄປໄດ້. ຂົວເຂົາກໍເຮັດສະອາດເດີ ເອີຍ ລົມໄດ້ລົດ. ຂົວມັນກໍເຂົາເຮັດຂອບເບິດ. ດີແລ້ວ ຈັ່ງໃດກໍໄດ້. ເອີ ທຳມາຜູ້ດຽວແລ້ວນະ. ເອີ ເຂົາເຈົ້າໄປ ມາກັບເພິ່ນ. ໂອ້ ລູກຊາຍເພິ່ນໄປທຳງານກາງເວັນນະເນາະ. ມາບໍ່ພໍແລ້ວຊັ້ນ. ເຮົາລະວ່າ ຄັນມີບ່ອນໄປກໍໄປ. ອຸ້ມໄປບໍ່? ອຸ້ມໄປນີ້ລູກ ແບກໄປ ໂອ້ ໃສ່ບ່າໄປນີ້. ລູກນ້ອຍກໍເອົາໄປນຳ ໄປນຳ ແບກໃສ່ບ່າ ມັນກໍຫຼິ້ນນຳຂີ້ຕົມຂີ້ດິນໄປ. ເອີ ນັ້ນແລ້ວ. ລາງເທື່ອກໍບ່ອນດີເພິ່ນກໍຍັດເຂົ້າສຸກໃຫ້ຕອນແລງ. ໂດຍ. ຄັນບ່ອນເພິ່ນ ມື້ໃດເພິ່ນບໍ່ ມັນບໍ່ໄດ້ກໍມາກິນນຳແມ່. ໂດຍ. ເອີ ມື້ໃດມັນໄດ້ ມັນກໍວ່າເຮົາໄດ້ກິນແລ້ວມື້ນີ້ໄງ ມັນກໍບໍ່ກິນ. ມີແຕ່ວ່າໃຫ້ເຈົ້າເບິ່ງກຳກັບນຳແຫຼະ ອີ່ຫຍັງກໍໄດ້. ນັ້ນແລ້ວ ເບິ່ງຢູ່ນີ້ແລ້ວແມ່. ແມ່ນ ຈົນຊົ່ວຊີວາພຸ້ນແຫຼະລູກເອີຍ ເວົ້າຊື່ໆແຫຼະ. ເອີ ໃນເມື່ອຈຸດເລີ່ມຕົ້ນລາວເປັນຄົນພາມາຢູ່ ແລ້ວກໍຢູ່ທີ່ດິນຂອງລາວ. ອີ່ຫຍັງກໍຕ້ອງໃຫ້ລາວກຳກັບເບິ່ງຊ່ອຍ ເພາະວ່າລາວນຳ ເໝືອນແມ່ ຊ່ຳແມ່ແຫຼະເນາະ. ໂດຍ ແມ່ຄົນໜຶ່ງ ເຂົາຈະໄປເກີດນຳນະລູກ ແບບວ່າມາເປັນລູກຮ່ວມກັນ. ຈັກປີແລ້ວເຈົ້າແມ່ຕຸ? ເຮົາຜູ້ 48. ເອີ ຍັງບໍ່ທັນໄດ້ເຖົ້າປານໃດເນາະ. ໂດຍ. ບໍ່ທັນໄດ້ເຖົ້າຫາ ແມ່ຕັ້ງແຕ່ແມ່ສັກຢາວັກຊີນເລີຍ ໂຊເລີຍລູກ. ໂອ້ ແມ່ມັນຢາກເປັນອຳມະພາດ. ຢ່າເວົ້າ ຢ່າ ໄປມື້ນີ້ກໍເພິ່ນເວົ້າວ່າ ເຈົ້າເປັນໂຄວິດບໍ່ຈັກ? ບໍ່ໄດ້ເປັນບໍ່? ມື້ນີ້ກໍແມ່ກວດເລືອດພ້ອມ. ຈັກແມ່ຕູ້ຫຍັງກໍລືມແລ້ວ ຖາມແລ້ວວ່ານະ. ແມ່ຕູ້ເສີດ. ແມ່ຕູ້ເສີດ. ໂອ້ ເປັນໂຄວິດບໍ່? ບໍ່ ລາວ ເປັນຫົວເຂົ່າ ໃຈ ຈິດໃຈປະເສີດ ຍັງຄືຊື່ລາວນີ້ແຫຼະ. ເອີ ແມ່ຕູ້ເສີດ. ດີໃຈນຳ ດີໃຈນຳ ການຊ່ວຍເພື່ອນມະນຸດນີ້ ເຖິງວ່າເຈົ້າບໍ່ໄດ້ອອກເງິນອອກຄຳ ແຕ່ວ່າເຈົ້າພາກັນລາວມາຢູ່ເພື່ອພົບແສງສະຫວ່າງຈາກຜູ້ຫຼັກຜູ້ໃຫຍ່ແບບນີ້ ໂດຍ ກໍຖືວ່າເຈົ້າໄດ້ບຸນອັນປະເສີດແລ້ວ. ແມ່ນັ້ນສົງສານລູກເອີຍ ແບກລູກໄປແບກລູກມາ. ເວົ້າຄວາມຊື່ ຜູ້ເປັນພໍ່ກໍບໍ່ປານໃດ ຜູ້ນ້ອຍແຮງຫັ້ນນະ ຂ້ອຍອີ່ຕົນແຮງນະ ຜູ້ນ້ອຍແຮງ. ນ້ອຍແຮງ ຂ້ອຍກໍນ້ອຍແຮງ. ຮະ? ຂ້ອຍກໍຜູ້ນ້ອຍແຮງ. ອີ່ຕົນລາວບໍ່? ບັດມັນຢາກແລ້ວມັນໄຫ້. ລູກມັນນ້ອຍເນາະ. ມັນນ້ອຍ ຫາກຄຳມັນຍັງໄຫ້ ຄຳມັນຂວ້ຳມັນຫຍັງນະ ມັນຊິໄຫ້ຫາແມ່ນີ້ ມັນບໍ່ຮູ້ເລີຍ ມັນຍັງນ້ອຍ. ໂອ້ ແບບໝູ່ເລົ່າຊື່. ໂດຍ. ຄົນ 9 ເດືອນເນາະ ມັນບໍ່ຮູ້ແມ່ໄດ໋. ແມ່ນະໄປກິນພິກ ເອີ ກິນໝາກແປບ ສ້າງກິນບໍ່ເຈົ້າ. ເອີ ເນາະ ຍົວໝາກແປບ. ຕາຍຍ້ອນໝາກແປບ. ແນ່ ຜິດກຳແຮງປານນັ້ນເນາະ. ໝາກກະບົກກໍຕາຍຍ້ອນລູກ. ໂອ້ ຢູ່ຄຳນີ້ໄດ້ ຄະລຳກຳນີ້ກວ່າ ຄະລຳມັນເຈັບປວດ. ໂດຍ. ຄະລຳກໍແຄ່ຜົມຊາພໍ່ແມ່. ໂດຍ ເອີ ແມ່ນຫຍັງແມ່ກໍໄປກິນ ກິນແຕ່ຂຽດກັບເຂົ້າຈີ່ ຈົນວ່າລູກໄດ້ 3 ປີພຸ້ນແຫຼະ ງົວແມ່ກໍບໍ່ກິນ. ພວກຜິດກຳນີ້ ຄະລຳ ຄະ ລຳໄດ໋ ກວ່າເຮົາໂຊໄດ໋ ຄະລຳນະ ຄະລຳກຳນະ. ເອົາບໍ່ຢາກຄືນເນາະ ພວກຜິດກຳເນາະ. ມັນປົວບໍ່ທັນເດ້ ແບບໄປສັກຢາມັນກໍ ມັນແກ້ບໍ່ທັນເນາະ. ໂດຍ. ເຮົາໄດ້ຂຶ້ນ ຜູ້ລາງຄົນມັນ ຂໍອະນຸຍາດນຳ ມັນບ່າເລືອດອອກເລີຍ. ອໍ ມັນບຶດເລືອດ ແຕ່ມັນກໍບໍ່ມີແຫຼະ. ມີແຕ່ວ່າມື້ນີ້ຂ້ອຍກໍຊິຖ້າອ້າຍຄຳຫຼ້າມາ ແລ້ວກໍຊິຖ່າຍອ້າຍຄຳຫຼ້າຈັກຄລິບໜຶ່ງ ຊິເອົາເຄື່ອງຂອງໃຫ້ລາວ ຊື້ມຸ້ງ ພວກມຸ້ງໝອນບ່ອນນອນ. ໂດຍ. ຜ້າຫົ່ມຫັ້ນແຫຼະ. ໂດຍ. ແລ້ວກໍຜ້າດຳໆນະມາກັ້ງໃຫ້ລາວ ຍາມຝົນຕົກຝົນລິນແລ້ວໃຫ້ລາວກັ້ງ. ໂດຍ. ແຄ່ນັ້ນແຫຼະ ຊ່ຳນັ້ນແຫຼະ ໄດ້ເອົາເບື້ອງຕົ້ນກ່ອນ ຈັ່ງໃດກໍໄດ້ ສະບູແຊມພູ. ໂອ້ຍ ຊ່ຳນີ້ລູກເອີຍ ໂດຍ ຂ້າເຈົ້າດຶງຂຶ້ນຊ່ຳນີ້ລູກເອີຍ ຂ້າເຈົ້າກໍມີພະຄຸນສູ່ຜູ້ສູ່ຄົນ ໃຫ້ຢູ່ດີຄືຢູ່ດີມີແຮງຄືກັນລູກເອີຍ. ຂ້ອຍເປັນ ຂ້າເຈົ້າກໍໃຫ້ຮຸ່ງເຮືອງເຫຼືອງເຫຼື້ອມ ເອີ ເປັນສະພານບຸນສະພານທອງໃຫ້ມັນ. ເຂົ້ານ້ຳຊ້ຳປາເຈົ້າໄດ້ປີລະຈັກສອບ? ປີລະ 30 ສອບ ແມ່. ເຈົ້າເອົາເຂົ້າປີ 30 ສອບນັ້ນບໍ່ສູ່ລາວກິນ? ເອີ. ແມ່ບໍ່ຄ້ຳ ແມ່ບໍ່ຂາຍ ແມ່ຍອມກິນລູກເອີຍ. ແຕ່ບາດນີ້ຄຳໄລຍະລູກແມ່ໜີຈາກເມືອລູກນຳຜົວແລ້ວ ແມ່ກິນສອງປາກແລ້ວແມ່ກຸ້ມ. ໂດຍ ແລ້ວໄດ້ສູ່ມັນກິນ ແລ້ວມັນເຮັດວຽກຊ່ວຍແມ່. ເຫຼືອຫຼາຍບໍ່ດຽວນີ້? ຍັງເຫຼືອ ຍັງເຂົ້າ 20 ຊອກ. ໂອ້ ມັນກໍກຸ້ມແລ້ວ. ກຸ້ມແລ້ວເນາະ. ແມ່ກໍຊື້ນຳເອີຍ ຊື້ກິນນຳ ເວລາເພິ່ນຂາຍແລ້ວແມ່ຊື້ເອົາຫັ້ນນະ. ຄລິບນີ້ຂ້ອຍຊິຈົບຄລິບແລ້ວ ມີແຕ່ວ່າແນວນັ້ນລະ ຕາມຂ້ອຍເວົ້ານັ້ນເດີ. ເລື່ອງດິນດອນຕອນຫຍ້ານະ ເວົ້າເພີ່ມເຕີມອີກແດ່. ໂດຍ. ເພື່ອໃຫ້ມັນ 100% ຫັ້ນນະ. ໂດຍ. ຢ້ານເພິ່ນປີນຄຳເນາະ. ໂດຍ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ທຸກຄົນລູກເອີຍ ຢູ່ດີມີແຮງ ຄ້ຳງາມຊູເຈົ້າ. ອ້າວ ໄປພີ່ນ້ອງເອີຍ ຊິໄປເບິ່ງໝ່ອງເພິ່ນນອນ ໝ່ອງຫັ້ນບໍ່ເພິ່ນນອນ? ແມ່ນໆ. ໂອ້. ໄປເບິ່ງກອງເຟືອງນຳ ເນາະພີ່ນ້ອງ. ດຽວລາວມາ ລາວໄປເບິ່ງດິນ. ບໍ່? ໄປພີ່ນ້ອງ ດຽວຊິພາມາເບິ່ງບ່ອນເພິ່ນນອນ ເພິ່ນຢູ່ເພິ່ນກິນນະ ບ່ອນນີ້ໄປພີ່ນ້ອງ. ນີ້ເນາະ ເປັນກອງເຟືອງເກົ່າພີ່ນ້ອງເອີຍ. ຄືຊິທາງນີ້ແຫຼະ ໝ່ອງຂາວໆ. ພີ້ ໄປພີ່ນ້ອງ. ໂອ້ ນີ້ໄປພີ່ນ້ອງ ບ່ອນເພິ່ນນອນ. ປາດໂຕ ນອນກັບລູກຊາຍ ເພິ່ນນອນຢູ່ນີ້ເລີຍເດ້ ພີ່ນ້ອງເອີຍ. ເອົາ ຂໍອະນຸຍາດ ຄືເມື່ອກີ້ນີ້ເພິ່ນອັນນັ້ນ ພີ່ນ້ອງ ເພິ່ນໄປເບິ່ງດິນ ໄດ້ຍິນວ່າເພິ່ນໄປເບິ່ງດິນ ແລ້ວບັດນີ້ໄດ້ຍິນວ່າມາແລ້ວ ພີ່ນ້ອງ ມາແລ້ວ ເພິ່ນໄປເບິ່ງດິນໃຫ້ນ້ອງເພິ່ນນັ້ນແຫຼະ. ໂອ້ ເພິ່ນນອນຢູ່ນີ້. ໄປພີ່ນ້ອງ ຈັກຊິວ່າຈັ່ງໃດແລ້ວເນາະ. ນີ້ສະພາບບ່ອນເພິ່ນຢູ່ເພິ່ນກິນ ວ່າເພິ່ນໄປທຳງານແຕ່ລະມື້ ເພິ່ນກະບາງໝ່ອງເພິ່ນກະໄດ້ກິນເຂົ້ານຳ ກັບມາເພິ່ນກະບໍ່ໄດ້ກິນເຂົ້ານຳພໍ່ນຳແມ່ດອກນະ ພີ່ນ້ອງ. ບາງມື້ເພິ່ນກະກິນເຂົ້າຢູ່ນີ້ ບາງມື້ເພິ່ນກະໄປທຳງານນະ ພີ່ນ້ອງ. ພໍດີເຫັນອ້າຍເພິ່ນມາຫຼາຍຄົນຢູ່ ໄປພີ່ນ້ອງ ໄປເບິ່ງບັນຍາກາດນຳກັນ. ໂອ້ ເຫັນເພິ່ນຍ່າງມາເລີຍ. ໂອ້ ໂຕ ບ່າວນົງກໍມາຜູ້ດຽວ ໄກເຕີບພໍສົມຄວນ ພີ່ນ້ອງ. ໂຕ ນະ ເຮົາກໍ ອັນນີ້ຄືຊິເປັນຖຽງນາເພິ່ນ ຖຽງນາຂອງພໍ່ຂອງແມ່ ແຕ່ວ່າກໍຫຼາຍຄົນ ຄືຊິບໍ່ໄດ້ຢູ່ນຳກັນ ພີ່ນ້ອງ. ອ້າວ ໄປພີ່ນ້ອງ ເຫັນເພິ່ນມາ ໂອ້ ເພິ່ນມີແຕ່ເຮົາຕົວນີ້ຂີ່ລົດຈັກມາຜູ້ດຽວ. ໂຕ ໄປພີ່ນ້ອງ ເພິ່ນກຳລັງມາແລ້ວ ດຽວເຮົາຊິຖ້າໄປຖາມນຳເພິ່ນ ໄປພີ່ນ້ອງເອີຍ. ໄປພີ່ນ້ອງ ບ່າວຄຳຫຼ້າ ໂອ້ໂຫ ນັ່ງຫາກຍາວ ສະບາຍດີເດີ. ໂອ້ ເຫັນບໍ່ ລົດຈອດຢູ່ ລົດໃຜອັນນັ້ນ ຈັ່ງວ່າໄດ້ຈັ່ງຍ່າງໄກແທ້ ຈອດ ເຈົ້າຄືບໍ່ຈອດພຸ້ນ ຢ່າບຸເຂົ້າມາຊິຈັກເນາະ. ໂອ້ຍ ກະເທີນເດ້ ຄັນເບຣກ. ໂອ້ ອັນລູກຊາຍເພິ່ນແໝ່ນະ. ໃສ ບໍ່ນອນນະ ໃສ ຢູ່ນີ້ເລີຍ ບໍ່ນອນ ເຄື່ອງອະໄລກະລຸງໃສ່ໄວ້ເພິ່ນ. ບໍ່ນອນນຸ້ມບາດນີ້. ສະບາຍດີ ຍິ້ມເປີຍໆບາດນີ້. ມີຮອດກະສອບ. ໂດຍ ສະບາຍດີ. ຊື້ມາເພື່ອໃຫ້ໃສ່ເຄື່ອງເດ້ ໂຮມກໍມີ ສາດກໍມີ ຈັດໜັກຈັດເຕັມອີ່ຫຼີ. ເຄື່ອງໃນຊອບນີ້ຈັກຊິເປັນຫຍັງນີ້. ແມ່ທາງໃດອັນນີ້ ແມ່ແຕ່ທາງໃດ ແມ່ທາງໃດນີ້? ເປັນທັງສອງທ່ານ ເອື້ອຍຈູລີກັບແມ່ກົງວາລີ. ໂອ້ ໄດ້ນອນບໍ່ນອນໃໝ່ໄດ້ບາດນີ້. ເອົາລົງມາບໍ່? ຂອງແທ້ອັນນີ້ເນາະ. ບໍ່ສົນນຳຫຍັງເດ້ ຊ່ອຍຢ່າງດຽວ ຊ່ອຍຢ່າງດຽວ. ບໍ່ວ່າດອກ ສຽງລົງມາ ບໍ່ໄດ້ຈັ່ງລົງມາເນາະ. ແມ່ນ. ນີ້ຢາກໄດ້ບໍ່ລູກ? ເຈົ້າຢາກໄດ້ບໍ່? ໂອ້ຍ ຫຼານ ເຈົ້າຖ່າຍ ບ່າວຄຳຫຼ້າ ຂ້ອຍຊິຖ່າຍຊຸມເຈົ້າເດີ. ຂ້ອຍຊິຂຽນຫົວຂໍ້ວ່າ ເບື້ອງຫຼັງ ແຍ່ແລ້ວ ບ່າວຄຳຫຼ້າໂດນລຸມ. ໂທລະສັບໃຜ? ບໍ່ຈ້ອຍ. ຂອງຂ້ອຍຄືກັນ. ເອີ ໃຊ່ວ່າບໍ່ມີເນັດຢູ່ນີ້ ຄືໄດ້ບໍ່? ບໍ່ຈ້ອຍ ລາວເນັດແຮງ ເນັດແຮງອັນນີ້ບໍ່ຈ້ອຍ ຂ້ອຍຊິຂໍເນັດນຳບໍ່ຈ້ອຍບັດ. ຖືວ່າສະບາຍດີອີກເທື່ອໜຶ່ງເດີ ຄຳຫຼ້າເດີ. ເຮັດຈັກຊິແນມເບິ່ງກ້ອງໄດ້. ໂດຍ ສະບາຍດີ ສະບາຍດີ. ແນມຮອດຫຼັງແລ້ວ ເນາະ. ເອົາມານັ່ງນຳພໍ່. ເອົາ ບ່າວຄຳລົງຄລິບວານນີ້ ສຳພາດ ເວົ້າ ເດ້ ລາວວ່າກົກໝາກດຽວໄມ້. ສຳພາດ ກົກໄມ້ທາງຫຼັງ ກົກຂ້າງລ່າງ. ຄືວ່າໄດ້ໄປເບິ່ງແລ້ວບໍ່ ທີ່ດິນໃໝ່ນະ ຄຳຫຼ້າ? ເບິ່ງແລ້ວ. ໄດ້ເລື່ອງຢູ່ບໍ່? ໂດຍ. ມາຮອດແຕ່ເຫິງແລ້ວບໍ່? ກວ້າງບໍ່? ມີສັນຍານໄດ້ຢູ່ຫັ້ນນະ. ເອີ ເອົາຂຶ້ນລົດ. ຟັງດິນໃໝ່ນະ ດິນພຽງຄັກແນ່ເນາະ. ນອນລອງທີ່ນອນໃໝ່ແລ້ວບໍ່ນະ? ເຈັບໃຈ. ໂອ້ຍ ເອົາ ເຈັບ ບາດຢຽບລົດກໍເຈັບ. ບໍ່ແມ່ນ ມົດຂົບແລ້ວໃດ໋. ໂອ້ ເອີ ຂົບໃຈນີ້. ໂອ້ຍ ຢ່າພາເປີດທ້ອງຂຶ້ນ. ພໍ່ແພດ ນັ່ງລົງ ຮັບພໍ່ແພດໄໝ? ກະເປົາລາຍແກ ຫຼືວ່າ ຄື ລາວບໍ່ ໄປກັບລາວພຸ້ນບໍ່? ໄປ ໄປ ລາວພຸ້ນ ລາວພຸ້ນ. ໄປ ຄຳຫຼ້າ. ໄປ ໄປເນາະ. ຄືເອົາ ເຈົ້າຊິຖືຕົວໃດ? ລົດຕູ້ຊິດຢູ່ ເຫັນດອກລົດຂາວໆຈອດຢູ່ນະ ຢ່າໄປເຮັດເດີ ບໍ່ໄດ້ນະ. ມີແຕ່ວ່າແນມເບິ່ງໃຫ້ແດ່ ຢ້ານໄປຂູດລົດເພິ່ນ. ອັນນີ້ເອົາຜ້າຫົ່ມນະ ມາໃຫ້ລາວຖື. ທັງບໍ່ໄດ້ຢາກຖືໃຫ້ກັນນີ້. ແມ່ນກໍກ້ອງເພິ່ນບໍ່ໄດ້ຢາກໃຫ້ໝູ່ຖືໃຫ້ເບິ່ງແດ່ ຕ້ອງບໍ່ໄດ້ຖືໃຫ້ກັນ. ໄປ ໄປຖືຊ່ອຍກັນແຫຼະ. ໄປ ໄປຖືຊ່ອຍກັນ. ເອີ ໄປ ໄປ. ໂອ້ ນີ້ວ່າໃຫຍ່ບໍ່ຈ້ອຍ. ມາ ມາ ຊິຖືກ້ອງໃຫ້ນີ້. ເບິດແລ້ວ ເບິດຕົວນີ້ບໍ່? ໂດຍ ເບິດແລ້ວ. ນອນເອົາມາ. ເອີ ມີ ມີ ໃຄນະຈານ. ເອົາມາຈ້ະ. ມີຂະໜົມ. ໂອ້ຍ ປະຕູກໍສີບຄົນລະບາດນີ້. ອ້າວ ມີຂະໜົມອີກ. ໃຜມີນ້ຳກິນນະ? ນີ້ເດ້ ນັ້ນແຫຼະ. ອ້າວ ພໍນ້ຳຢູ່ລົດຕູ້ຊິດພຸ້ນເນາະ. ໄປ ໄປ ຂ້ານຍ່າງອອກໄປ. ເຈົ້າຊິຖືບໍ່? ເອີ ໄປ ຖືໄດ້ບໍ່? ໄປບໍ່ບົດ? ໄປ ໄປ. ຈັດຊຸດໃຫຍ່. ຢູ່ບໍ່ບົດຖືກ້ອງຂ້ອຍ. ເອີ ໄປຢ້ານກ້ອງເພິ່ນບໍ່ໄປນຳ. ເອີ ໄປພີ່ນ້ອງ ຕອນນີ້ເພິ່ນກຳລັງ ທາງເຈົ້າແມ່ຢູທູບເດີ ຈັດໃຫ້ ທາງເອື້ອຍຈູລີ ເຈົ້າແມ່ຢູທູບ. ປ້າ ທາງເບົາໂອລີ. ທາງເອື້ອຍຈູລີກັບແມ່ກົງວາລີ ເຈົ້າແມ່ຢູທູບເດ້ ທີມງານທາງເພິ່ນ. ໂດຍ ສະບາຍດີ. ໄປນະພຸ້ນ ໄປກະຕຸກເຈົ້າພຸ້ນ ໄປ ໄປກະຕຸກ ເຈົ້າພຸ້ນ ໄປບ່ອນເຈົ້າຢູ່ພຸ້ນນະ. ສະບາຍດີເດີ ສະບາຍດີ. ໄປຫຳ ມາພີ້ ມານຳພໍ່ເລັວ. ຂຶ້ນເຮືອນໃໝ່. ໂອ້ ມານີ້ ມາ ມາ ຍ່າງໄວໆ ໄປ ຍ່າງນຳພໍ່. ເອີ ເກັ່ງເວີຍ. ບໍ່ຈ້ອຍຫິ້ວຂະໜົມຢູ່ ມາເອົາເວີຍ. ໝໍແມັກ ຂອງແທ້ເດ້ ໝໍແມັກ ແມັກເຊັນເຕີ. ຢາກຄືງານຂຶ້ນບ້ານໃໝ່ເນາະ. ແມ່ນຢູ່. ເອົາແຫ່ ແຫ່ນະແມ່ ໝໍແຫ່ນະ ແຫ່ນະແມ່. ກໍມັນນັ້ນເນາະ ໄດ້ຈັ່ງໄດ້ນັ້ນ. ແມ່ນ. ຂຶ້ນເຮືອນໃໝ່ເດ້. ມາພີ່ອ້າຍ. ເອີ ເອົາລົງມາພີ່ ເຮົາຊິ ປາໂທ້ ບາດນີ້ ເອົ້າ ມັນໃໝ່ໂພດ ຊິກ້າປູນອນຢູ່ບໍ່ບາດນີ້? ຮະ ເສຍດາຍເດ້ເນາະ. ເສຍດາຍນີ້ ມາເສຍດາຍແລ້ວຂອງໃໝ່. ເອົາລະ ເອົາໄວ້ປັນເອື້ອຍນຳ ໃຫ້ໄດ້ເອົານະ. ຍົກມື ຍົກມືນະ ຕູຍາໄວ້ ຕູຍາ ຕູຍາກ່ອນ. ເອີ ບໍ່ຮູ້ ບໍ່ຮູ້ ເອົາໂລດ. ດີຫຼາຍ ໃຫ້ກໍບໍ່ໃຫ້ດອກ. ມາຍັງນະ ແກງກ້ອງເບົາລີຖິ້ມບາດນີ້. ເອົາແລ້ວ ສ້າງເຮັດແທ້ອັນນີ້. ເອົາ ຈະເບິ່ງ ເອີ ກ້ອງເຈົ້າເອງບໍ່? ໂອ້ຍ ວານນີ້ຊັກເຄື່ອງບໍ່ມີແພັບໄດ້ເພິ່ນເວົ້າ. ເອີ ມາພີ່ລະ ເອົາຂະໜົມນີ້ ເອົາເມືອປັນກັນເດີ ຕູຈ້າ ເອົາເມືອປັນກັນເດີ. ໄປ ອັນນີ້ເກັບເອົາ ດຽວເຮົາຊິຈົກເຄື່ອງອາໄຫຼ່ອອກມາເບິ່ງກ່ອນເດີ. ຮະ ເຄື່ອງອາໄຫຼ່ ເວົ້າຊ້ຳແປງລົດບາດນີ້ ມີຫຍັງແດ່ນະ? ເອີ ໂອ້ ມີໝອນ ສີ່ລູກເລີຍເພື່ອ ແມ່ດີ ສີ່ໜ່ວຍ ສີ່ໜ່ວຍ ເບິ່ງໃຫ້ເດີ ໂດຍ ແຕ່ເກົ່າໝອນເພິ່ນນະ ເພິ່ນເອົາເສື້ອເພິ່ນໄດ້ໝູນນະ ເພາະວ່າເສື້ອໄດ້ເຟືອງແຖວນີ້ໄດ້ລະວ່າ ຈົກມາໝູນລະວ່າ. ເອົາແພມາໃຫ້ນຸ່ງອາບນ້ຳພ້ອມ ແພອີກບາດນີ້. ໂອ້ ຂອງໄທແພນະ ມາຈາກໄທແລນ. ເອົາ ມີຫຍັງອີກບາດນີ້? ເອົາມຸງກ່ອນເນາະ ມຸງກ່ອນ. ນີ້ມຸ້ງ ກາງກອງເຟືອງເລີຍ. ວ້າ ຜືນໃຫຍ່ເພິ່ນບໍ່? ມັນຜືນໃຫຍ່ເດ້ ກາງເປັນກາງຂ້າງເຟືອງເລີຍ. ເອົາແບບນີ້ຊະ ເອົາໃຈບ່າວຈ້ອຍ. ໂອ້ ໄປນອນມາແລ້ວຖ່າຍຄລິບ. ແມ່ນ ເພື່ອບ່າວຈ້ອຍເມື່ອຍ. ເຜົານີ້ໃຫ້ໃຜນີ້ນະ? ໃຫ້ຄົນນ້ອຍ. ເອີ ບໍ່ ນີ້ໆໆ ຂ້ອຍເຫັນກະດ້າງເຮືອນແຖວເທືອງ ມີແຕ່ແບບນີ້ນະ. ນີ້ມັດແຖວນີ້ກໍໄດ້ເດ້ ເພື່ອລູກລາວນອນເດ້. ໂອ້ ພໍດີເດີ ກົກງິ້ວກັບກົກມ່ວງນະ ບໍ່ຈໍເດີ. ນີ້ ອັນນີ້ຄືການຊ່ວຍເຫຼືອເບື້ອງຕົ້ນ ແບບສົມມຸດວ່າລາວໄປນຳດິນໃໝ່ນະ ທີມງານເຮົາກໍຈັດການໃຫ້ລາວເດ້. ຈາກເອື້ອຍຈູລີ ຈາກເອື້ອຍຈູລີກັບແມ່ກົງວາລີ ແມ່ກົງວາລີ. ຕ້ອງໄດ້ອັນນັ້ນແຫຼະເນາະ. ສອງເລີຍ. ໂອ້ ສອງໃບພຸ້ນ ສອງຜືນ. ໄດ້ທີ່ດິນໃໝ່ແລ້ວກະເຮົາເຮັດກະຕ໊ອບໄປຫຍັງໃຫ້ເດ້. ໂອ້ ສອງເລີຍ ແລ້ວກະຖົງນີ້ເອົາໄວ້ເພື່ອເກັບເຄື່ອງໂດຍສະເພາະ. ເກັບເຄື່ອງໂດຍສະເພາະ. ໂດຍ ສອງກໍໄດ້. ເອີ ດີໃຈໄວ້. ໂດຍ ບໍ່ຈັກ ຊິໄຫ້ແລ້ວ. ໄປເບິ່ງດິນເຊົ້ານີ້ກໍຢາກໄຫ້ແລ້ວ ຂ້ອຍຫ້າມໄວ້ຊື່. ແລ້ວ ໄດ້ຄົບແລ້ວພີ່ນ້ອງ ໄດ້ຄົບແລ້ວ ໄດ້ຄົບແລ້ວ. ໃຜຢາກກິນຂະໜົມນີ້? ບ່າວຈ້ອຍ. ອ້າວ ຖືວ່າໄດ້ເຄື່ອງຂອງຄົບແລ້ວ ສະບູຊະພູໄດ້ແລ້ວ. ນັ່ງລົງຈັບດີລະ ນັ່ງລົງຈັບດີ ນັ່ງລົງຈັບດີ ນັ່ງລົງ. ສະບູຊະພູໄດ້ແລ້ວບາດນີ້. ຄືມືດແທ້. ມື້ນີ້ລໍ້ຢາງກົກຍາງຕິດໃສ່ຜົມຕົວເອງຍັງອອກບໍ່ໄດ້ບາດ. ໄດ້ຕັດ ໄຫ້ບາດ ໄດ້ຕັດອອກນະ. ຕ້ອງໄດ້ຕັດໄດ້ບາດ. ແມ່ນ ແມ່ນນະ ມື້ເຊົ້ານີ້ນັ່ງຢູ່ຕໍ່ຍາງນຳຊຸມຂ້ອຍຮະ ໄປນັ່ງຢູ່ໂລດ ໄປລໍ້ໃສ່ຜົມຕົວເອງ ອອກບໍ່ໄດ້ບາດນີ້. ຕັດຜົມໃຫ້ເດີ ຕັດຜົມໃຫ້ ເພື່ອມັນງາມແດ່. ສະບາຍດີ ສະບາຍດີ ເນາະ ສະບາຍດີ. ຖືວ່າໄດ້ຄົບແລ້ວອ້າຍບາດນີ້. ມູນຄ່ານີ້ 1,230,000 ແລ້ວກໍບວກ ຫຼາຍແສນເນາະ. ແມ່ນ ເປັນລ້ານ ອັນນີ້ ລ້ານປາຍ. ໂອ້ ທຳມະດາເນາະ. ແພງ ຈັກເດືອນຈັກປີແລ້ວບໍ່ໄດ້ນອນ ນອນອັນນີ້ນະ ໄປຖາມຊະ ຕາເຫິງແລ້ວບໍ່ນອນອັນນີ້ນະ ນອນສາດອັນນີ້ນະ. ໂດຍ ຕັ້ງແຕ່ເອົາລູກມາບໍ່? ໂດຍ ຖືວ່າ ນະ ມີແຕ່ວ່າດຽວມັນກະຊິມີສິ່ງດີໆເຂົ້າມາເນາະ. ໂດຍ ອັນນີ້ຄືການຊ່ວຍເຫຼືອເບື້ອງຕົ້ນ. ແມ່ນ ຖ້າສົມມຸດວ່າເຮົາສະໝ່ຳສະເໝີ ສະເໝີຕົ້ນສະເໝີປາຍຕໍ່ໄປ ລູກເຮົາກໍເລີ່ມ ກໍຊິໄດ້ຫຼາຍຂຶ້ນເນາະ. ເລີ່ມດີໃຈ ເລີ່ມຊື່ນ ເລີ່ມນັ້ນ ແລ້ວກໍຊິຊ່ອຍຫຼາຍຂຶ້ນ. ລຸ້ນທຸກ ທຸກແບບວ່າ ເອີ້ນແບບວ່າທຸກ ບໍ່ແມ່ນວ່າທຸກແບບທຸກຍາກນະ ທຸກລຸ້ນກວາດຂີ້ດິນນອນ. ການລາວກວາດຂີ້ດິນນອນອີ່ຫຼີໃດ໋. ຍາມໄປວຽກຄ່ຳ ຄ່ຳໃສ່ນອນຫັ້ນ ຄ່ຳໃສ່ແລ້ວກະ ກະວ່າມັນນັ້ນກະຫັກກົດໄມ້ມາ ກວາດ ກວາດ ກົດໄມ້ປູນອນກັບລູກລາວ. ເອີ ກອດລູກນອນລາວວ່າ ແຈ້ງຈັ່ງໄປບ່ອນໃໝ່ອີກລາວ. ດີໃຈບໍ່ຄຳຫຼ້າ? ດີໃຈ. ຍັງບໍ່ໄດ້ກິນເຂົ້າບໍ່? ຕື່ນມາຄືສາວກິນຂະໜົມ. ກິນແລ້ວ. ເຄີຍຊິໄດ້ກິນແດ່ລາວວ່າ. ເອົາ ຊັກເສື້ອບາດນີ້ນະ ແທບໆ ໜ່ອຍເດີ. ເສື້ອແທບແລ້ວເນາະ. ເບື້ອງແທບນຳ ເບື້ອງຫຼັງເດີ ອັນນີ້ພີ່ນ້ອງ. ທາງນັ້ນເບື້ອງໜ້າ ທາງນີ້ເບື້ອງຫຼັງ. ຖືວ່າໄດ້ເຄື່ອງຄົບ ມີຜ້າຫົ່ມ ແລ້ວກໍໝອນ ແລ້ວກໍສາດ ແລ້ວກໍບ່ອນຢູ່ບ່ອນນອນ. ແມ່ນ ແລ້ວກໍມຸ້ງ ມຸ້ງນີ້ຖືວ່າກາງໄດ້ທັງພໍ່ທັງລູກ. ມື້ວານນີ້ເຮົາຖາມວ່າ ກາງແລ້ວໃຫ້ລູກຢູ່ຜູ້ດຽວມັນນ້ອຍ. ລາວລະ ບາງເທື່ອລາວກໍຊົນເຂົ້າໄປນຳ ເອົາແຂ້ງອອກມາລະ ເອົາກະໂຕເຂົ້າ. ຍັງໄດ້ກິນຄືເກົ່າເນາະ. ໂດຍ ກິນຄືເກົ່າ. ນີ້ຄືຄວາມຮັບຜິດຊອບ ແພງລູກ ເບິ່ງລູກລາວສົມບູນນະ. ແບບວ່າ ສາຍຕາລາວ ແພງເດ້ ຄົນຢາກຊື້ແສນກວ່າບາດ ລາວຍັງບໍ່ຂາຍ ເນາະ. ແມ່ນ ຄວາມອັນນັ້ນຢູ່ໄດ໋ ເນາະ. ແສນກວ່າບາດພຸ້ນເດ້ ເຂົາຢາກຊື້ ຊື້ຫຍັງ? ຊື້ລູກລາວນະ. ໂອ້ ແມ່ນ ເວົ້າໄປຊ່າງແສນ 500 ລ້ານກໍບໍ່ຂາຍແລ້ວວານນີ້. ແລ້ວຕອນມື້ອັນເຂົາຢາກປູກເອົາ ມື້ລາວເອົາມາ 80 ລ້ານ 80 ລ້ານກໍແສນກວ່າເນາະ. ເອີ ມື້ລາວຊິເອົາລູກລາວມານັ້ນ ແຕ່ວ່າເຂົາເລີຍຖາມວ່າໃຫ້ກູຊະລະ 80 ລ້ານ ແພງຂະໜາດບໍ່ ໄປອັນຂາຍລູກໃນມື້ນັ້ນກໍຖືວ່າຊີວິດລາວກໍຖືວ່າຊິຕົກຫຼາຍເຕີບນີ້ເນາະ. ແຮງຊິໜັກໄປກວ່ານີ້ ເພາະວ່າລູກນີ້ເປັນຕົວນຳໂຊກ. ມາພີ່ ລຸງຊິຜູກໃຫ້ມາ. ແຕ່ວ່າ ເພິ່ນຢາກຂີ່ອູ້ຫຼືບໍ່ຈັກ. ແມ່ນໆ ມາ ມັນບໍ່ມີເຊືອກແນ່ເຮີ້ຍ. ໂອ້ ຜູກແຕ່ເສົານະ ກັບເສົານີ້ ນີ້ນະພີ່. ກົກມ່ວງກົກງິ້ວນະ. ກົກໄມ້ນີ້ ມ່ວງເຢັນໆເລີຍ. ໄປ ມາ. ລູກລາວກໍຂີ້ໄດ້ກະໂຕເດ້ເນາະ. ສາຍລຸຍ. ຕ້ອງຫາເຊືອກເດ້. ມາຊິຈັບໃຫ້. ອ້າຍຄຳຫຼ້ານີ້ ຄວາມຮູ້ສຶກທີ່ບໍ່ເຄີຍມີມາກ່ອນແບບນີ້ ຫຼັງຈາກທີ່ບໍ່ມີໃຜສົນໃຈແລ້ວລະ ສຸດທ້າຍມີ ເອົາ ຖາມບ່າວຄຳຫຼ້າອີກສາກ່ອນ ເວລາພວກອ້າຍໆເຂົາມານີ້ ເຈົ້າຕ້ອງຈື່ຊື່ແຕ່ລະຄົນໄວ້ເດີ. ໂດຍ. ບໍ່ເຮັດໄດ້ ບໍ່ຈື່ຊື່ຈັກຄົນນະ ຂ້ອຍຊິເປັນຜູ້ແນະນຳໃຫ້. ແນະນຳກ່ອນ ແນະນຳກ່ອນ. ອັນຜູ້ພາຍຖົງ ເອົາມືຈັບຖົງນີ້ລະ ບ່າວຈ້ອຍ Channel. ໂດຍ. ຕົວນີ້ຮະ ນີ້ ບ່າວຈ້ອຍນ້ອຍ ຊື່ລະ ເດີ. ບ່າວຈ້ອຍແຫ່ງນ້ອຍບໍ່? ອັນນັ້ນລະ ຜູ້ໜວດຍາວບໍ່ຕັດເທື່ອນັ້ນລະ ບ່າວວຽງໄຊ. ເຂົາຍັງບໍ່ຈັກຂ້ອຍຢູ່ນະ. ບໍ່ເຫັນເນາະ. ອັນຜູ້ໃສ່ເສື້ອຂາວຈັບໂທລະສັບສອງໜ່ວຍລະ ບ່າວຕູ້ສິດເດີ. ລະຜູ້ນີ້ແຂວນພະອົງໃຫຍ່ ນີ້ ເສື້ອສີຟ້າລະ ບ່າວນົງ. ອັນນັ້ນລະ ຜູ້ຖືຂວດນ້ຳ ບ່າວໂອລິ Channel. ບໍ່ໄດ້ໂກ້ດອກ. ບ່າວ ໂກ້ໄປທາງໜ້າ ຄຳອຸທຸມພອນ. ແມ່ນ. ເອີ້ນປ້າໝໍນະ. ລະຂ້ອຍຜູ້ແນະນຳບາດນີ້ ໃຫ້ບ່າວຈ້ອຍແນະນຳ. ບ່າວບອດ Channel. ແຕ່ວ່າຍັງເຫຼືອອີກຢູ່ສາມຢ່າງໜຶ່ງ. ຍັງບໍ່? ແຕ່ວ່າເຮົາເວົ້າບໍ່ໄດ້. ເວົ້າໄດ້ແຕ່ໃນລົດ. ເຮົາເວົ້າໄດ້ແຕ່ຢູ່ໃນລົດ. ເວົ້າຫຍອກກັນທີມງານນີ້ພີ່ນ້ອງ. ໂອ້ຍ ຫາເຊືອກມາອີກ. ມາອີກຜູ້ໜຶ່ງ ໝໍນີ້ລ່າສຸດ. ເນາະເຮີ້ຍ. ແມ່ນບໍ່? ຊິແນະນຳເນາະ ກຳລັງຕາມມາ. ຈື່ໄດ້ຢູ່ບໍ່? ຫຼາຍຄົນກໍດອກ. ຈື່ເດີ. ເບິ່ງອັນ ຂຽນໄວ້ໃຫ້ລາວ. ເບິ່ງອັນ ຂໍແນະນຳບາດໜຶ່ງ ອາຈານ. ໄປ ໄປ. ຂໍແນະນຳລາວບາດໜຶ່ງ ເພາະວ່າເຮົາເຫັນມາຫຼາຍແລ້ວ. ໂດຍ ຄື ແລກໆນີ້ກະຍັງບໍ່ມີຫຍັງນີ້ ໃຈຕົນເນາະ. ໂດຍ. ໃຈຕົນ ເວົ້າຈ້າເວົ້າໂດຍຕາມຫຼັງຟັງຄວາມ. ໂດຍ. ບາດພໍເຮົາໄດ້ອີ່ຫຍັງຫຼາຍຂຶ້ນໄປແລ້ວ ຈັບກ່ອນ ທີ່ເຮົາເຫັນ ໃຫ້ເຮົາຂຶ້ນໄດ້ຫຳ ທີ່ຄິດຫຼາຍໆເຄສທີ່ຜ່ານມານະມີຫຼາຍ ບາດໄດ້ແລ້ວ ໄດ້ຊ່ວຍເຫຼືອ ໄດ້ຮັບການຊ່ວຍເຫຼືອແລ້ວແຫຼະ ນິໄສປ່ຽນໄປ ວ່າຊີ້ຊະ ນິໄສການທ່າທາງປ່ຽນໄປ. ໂດຍ. ບໍ່ໃຫ້ເປັນແບບນັ້ນເດີ. ໂດຍ. ສະເໝີຕົ້ນສະເໝີປາຍ ໃຫ້ຮັກແພງຊ່ຳກັນເບິດ ອ້າຍແຕ່ລະຄົນນີ້. ໂດຍ. ບໍ່ແມ່ນວ່າອ້າຍໂອລິຊື້ມາໃຫ້ແຫຼະ ແພງແຕ່ຂ້ອຍ ຜູ້ດຽວ ແພງແຕ່ຜູ້ດຽວ ຜູ້ນີ້ໃຫ້ຜູ້ນີ້ຖ່າຍຜູ້ດຽວເບິດມື້ ບໍ່ເອົາຫັ້ນນະ ເຫັນບໍ່? ໂດຍ. ເວົ້າງ່າຍ ຖ້າໃຜເອົາມາໃຫ້ຫຍັງກໍຕ້ອງໃຫ້ສະໝ່ຳສະເໝີ ສະໝ່ຳສະເໝີ ເຖິງວ່າບ່າວບອດບໍ່ໄດ້ເອົາຫຍັງໃຫ້ກະ ເຮົາກໍເປັນທີມງານດຽວກັນເດ້. ໂດຍ. ມີຫຍັງກໍປ່ຽນ ທາງຢູທູບເຮົາຊິແບ່ງເວລາກັນເອງດອກ. ຖ້າວ່າໂອລິນັ່ງແຊ່ຜູ້ດຽວກໍຊິມາໂຈມອອກໄປຫຼາຍຄົນເດີ. ໂດຍ. ໃຫ້ສະເໝີຕົ້ນສະເໝີປາຍ ໃຫ້ຮັກສານິໄສໃຈຄໍ ຄຸນງາມຄວາມດີ ຄວາມດຸຄວາມໝັ່ນເຮົາໄວ້ ແລະສິ່ງດີໆຊິຕາມມາອີກຫຼາຍຫຼາຍຢ່າງເດີ. ບໍ່ແມ່ນແຕ່ຊ່ຳນີ້ດອກເນາະ ກະເບິ່ງອະນາຄົດເບິ່ງໄປບາດນີ້ ເຮົາບອກຊ່ຳນີ້ແຫຼະ ໃຫ້ນ້ອງເພິ່ນເຂົ້າໃຈແຫຼະກະ ແລ້ວແຕ່ໂຕໃດບໍ່ດີບໍ່ເຮັດ ຄືວ່າແຫຼະເນາະ. ຊ່ຳນີ້ໄດ້ຂ້ອຍເພີ່ມເຕີມ ຊ່ຳນັ້ນບໍ່? ແມ່ນ ຂ້ອຍບໍ່ຢາກໃຫ້ ມີແຕ່ວ່າດຽວ ບໍ່ຢາກເວົ້າຫຼາຍ ດຽວບໍ່ຈື່ບໍ່? ໂອເຄພີ່ນ້ອງ ຊ່ຳນີ້ເດີພີ່ນ້ອງ. ໄດ້ຫຼາຍອັນແລ້ວມື້ນີ້ເດີ. ມີແຕ່ວ່າ ອັນນີ້ກໍຄືການຊ່ວຍເຫຼືອແບບເບື້ອງຕົ້ນ ຄືດຳ ແລ້ວຜູ້ໃຫຍ່ເພິ່ນຊ່ອຍກ່ອນທີ່ເຈົ້າຈະໄດ້ດິນ. ເວລາເຈົ້າໄດ້ດິນນະ ຄືອັນນີ້ນີ້ ໜ້າຈະເອົາໄປກາງ ອັນກາງ ຄັນເຈົ້າຊິຂັງກໍຂັງອັນໜຶ່ງກ່ອນກໍໄດ້. ມັນໃຫຍ່ໄດ໋ ອັນໜຶ່ງເອົາໄວ້ຂັງຢູ່ດິນໃໝ່ ເພາະວ່າມັນໃຫຍ່ ມັນ 6 ຄູນ 4 ເກັບໄວ້ເນາະ ອັນໜຶ່ງ ເກັບໄວ້ອັນໜຶ່ງ. ເຮົາກະເທີນໄດ້ຊື້ສອງແລ້ວ. ທີແລກວ່າຊິຊື້ສອງ ແລ້ວຊິເອົາມາ ອັນໂຕໜຶ່ງລາວເຮັດຮອດ ໂຕໜຶ່ງລາວເຮັດອັນນັ້ນທຸກເທື່ອ ແຕ່ວ່າລາວຊິໄດ້ດິນໃໝ່ແລ້ວເນາະ. ເຮົາກໍເກັບໄວ້ກ່ອນກໍໄດ້. ໄດ້ດິນໃໝ່ບັດນີ້ກໍຫາມັກຜູ້ສາວງາມ ນີ້ເພື່ອມາອັນນັ້ນ ມາກົບເກືອນຄວາມເຫງົາເນາະ ບ່າວຈ້ອຍ. ຍັງບໍ່ພາເວົ້າ ຂ້ອຍນີ້ແຫຼະ ໄມ້ຕັ້ງຂາກ້ອງຢູ່ນີ້ ເຂົາຊື້ຮ້ານດຽວກັນເດ້ເນາະ. ລົງເບິ່ງ ແນ່ ຮູ້ໃສ່ຫຼາຍ ໄປລົງຄລິບກ່ອນ. ໂດຍ ໂດຍ. ໄປຄືກັນຫັ້ນແຫຼ້ວ ໃຜກໍໄດ້ ມັນບໍ່ໄດ້ມີສັນຍານ. ອອກໄປລົງນອກພຸ້ນແຫຼະ ຢູ່ທີ່ມັນຊະ ຢູ່ບ່ອນນັ້ນແລ້ວ ຢູ່ໂຮມຂາມ. ໂຮມຂາມໝ່ອງໃດນະ? ຫວ່າງເຂົາເຮັດເຮືອນໃໝ່ນະ. ນີ້ໄຮ່ນານະ. ໂຮມຂາມຮິມໄຮ່ນານີ້ ເຈົ້າທີ່ອັນເນີ້ຍ ໝ່ອງເຈົ້າທີ່ ຫວ່າງເຂົາຈອດ. ລະຫວ່າງ ເອົ້າ ພຸ້ນກັບ ມື້ນີ້ພີ່ນ້ອງເນາະ ກະເບົາລີຈະຊິຖືໂອກາດພາອ້າຍທາງຄຳຫຼ້າເພິ່ນ ໄດ້ຂອບບຸນຂອບຄຸນທາງແມ່ກົງວາລີກັບເອື້ອຍຈູລີ ທີ່ເພິ່ນໄດ້ຊື້ເຄື່ອງຊື້ຂອງໃຫ້ໃນຕອນນີ້ເນາະ ພີ່ນ້ອງເນາະ. ກະຂໍຂອບບຸນຂອບຄຸນທັງສອງທ່ານ. ຍົກມືຂຶ້ນເດີອ້າຍເດີ. ຈັ່ງໃດກໍຂອບບຸນຂອບຄຸນ. ໂອ້ຍ ສາ ທຸ ນີ້ ທຳງານຕະຫຼອດປອດໄພ. ຄັນລາວຂອບຄຸນຄັກເນາະ ຈາກໃຈເດ້ນີ້ ຟັງຄຳເວົ້າ ສັ່ນ ສຽງສັ່ນ. ຖາມຕົງ ໆ ດີໃຈ ດີໃຈແຮງ. ເພິ່ນພາໄປເບິ່ງດິນນະ ທີ່ນີ້ນະ ເພິ່ນວ່າຄົບແລ້ວບໍ່ເງິນ? ຄົບແລ້ວ. ພ້ອມຊື້ແລ້ວ. ໂອ້ ມື້ໃດແລ້ວ? ດຽວເບົາລີ ຖ້ານັ້ນອ້າຍນັ້ນມາ. ບໍ່ແຊນນະບໍ່? ໂດຍ. ມີແຕ່ວ່າເກັບເງິນໄວ້ກ່ອນແຕ່ລະຄົນນະ. ໂດຍ. ຄືນີ້ອ້າຍຊິບອກວ່ານີ້ເດີ ຄືອ້າຍຕຸສິດລາວເວົ້າຫັ້ນນະ ຄືຊຸມອ້າຍນີ້ ໜຶ່ງ ສອງ ສາມ ສີ່ ນີ້ບໍ່ມີເງິນຊື້ດິນເດ້ນີ້. ໂດຍ. ແຕ່ວ່າຊຸມອ້າຍມາກໍຕ້ອງໃຫ້ຊຸມອ້າຍຖ່າຍຄືກັນ. ຕ້ອງຢ້ຳໄວ້ອີກບໍ່ຕົວນີ້? ແມ່ນ ຕ້ອງຢ້ຳໄວ້ອີກເດ້. ໂອ້ຍ ຂ້ອຍຖື 10,000 ບາດນີ້ ບໍ່ໃຫ້ຂ້ອຍຖ່າຍບໍ່ໄດ້. ບໍ່ ບໍ່ຖື 10,000 ບາດ ເພາະບໍ່ເບິດ 10,000 ບາດແລ້ວບໍ່ໄດ້. ງົບຊື້ດິນນຳຂ້ອຍ ຂ້ອຍແຈ້ງເລີຍ ມີ 10,000 ບາດ. ບໍ່ບອດມີ 10,000 ບໍ່ວຽງໄຊ 10,000. ເອົາ ທັກທາຍສະບາຍດີເດີ ບໍ່ແສນ 20,000. ສະບາຍດີ ໜ້າຈະປະມານນີ້. ບໍ່ວຽງໄຊ 10,000 ບາດເນາະ. ແມ່ນ ບ່າວແສນ 20,000 ບາດ. ເມືອ ພໍ່ແພດເຮົາບໍ່ມີ ໂດນບອກກັບເມືອເດ້ນີ້. ເນາະ ຜູ້ໃດບໍ່ມີງົບລະແມ່ນອັນນັ້ນບໍ່? ບໍ່ໃຫ້ຖ່າຍ. ໄປເມືອເຮົາຈະ ໄປເນາະ ຖືວ່າເຮົາເຮັດເປັນລະບົບ. ທັກທາຍສະບາຍດີເດີ ທາງອັນ ອ້າຍຄຳຫຼ້າເນາະ. ຂ້ອຍນະ ບໍ່ມີສັນຍານ. ໂອ້ ຄັ້ງແລກເນາະ. ຈົບຄລິບແລ້ວບໍ່ນະ? ລະຫວ່າງໄປພຸ້ນກັບໄປພີ້ ອັນໃດໃກ້ກວ່າກັນ? ຢ່າຟ້າວຈົບນະ. ຢ່າເວົ້ານະ ຄົນດຳນານະ. ໃໝ່ແລ້ວນີ້. ດຳນາຄົນເຮັດ ຕອນຫຍ້ານີ້ ກະສົມມຸດວ່າທາງທີມງານຜູ້ຫຼັກຜູ້ໃຫຍ່ເພິ່ນຊື້ຕຽງໃຫ້ ແລ້ວກະຜ້າຕັງ ກັ້ງກ່ອນເນາະ ນອນພໍ ນອນກ່ອນ ກະບໍ່ແຕກຕ່າງຫຍັງກັບນີ້ດອກ. ໂດຍ. ເຈົ້າກໍຄືຢູ່ ມັນຫຍັງບາງ ເຮັດຫຍັງກໍບໍ່ຈ້ອຍນະ. ເຮັດກິນ ກິນເອງ. ໂດຍ. ເພາະວ່າຖ້າທາງທີມງານເຮົາໄດ້ເຂົ້າມາຖ່າຍແລ້ວ ເຮົາຈະມັກມາຖ່າຍຢ້ຳໆ ເພື່ອຜູ້ຫຼັກຜູ້ໃຫຍ່ ຜູ້ເພິ່ນບໍ່ທັນເຫັນ ເພິ່ນກໍເຫັນເຮົາຖ່າຍຢູ່. ແມ່ນແຫຼະ. ຄັນເຮົາຖ່າຍມື້ໜຶ່ງແລ້ວເຮົາບໍ່ມາເລີຍນີ້ ມັນເພິ່ນບໍ່ເຫັນໄດ໋. ຂາດຂັ້ນຕອນ. ຂ່າວດີບໍ່ຄຳຫຼ້າອີກເລື່ອງໜຶ່ງເລີຍ ເປັນໄດບັດນີ້? ບໍ່ຕ້ອງຊ້ອນແລ້ວຈັກບໍ່? ເອົາບ່ອນນີ້ໄປກັນ. ບໍ່ ມັນຊິຈົບຄລິບລະ ເອົາເປັນ EP ຕໍ່ໄປຊະ. ບໍ່ກ່ຽວກັບເລື່ອງຊື້ດິນໄດ໋ໂຕນີ້. ແລ້ວ ຂ້ອຍຮູ້ແລ້ວຊັ້ນ. ຮະ? ຂ້ອຍຮູ້ແລ້ວ. ແລ້ວ ບໍ່ຈ້ອຍຄືຮູ້. ຂ້ອຍເດົາ. ຮະ? ມາແຈ້ງ ແຈ້ງເລີຍ. ບໍ່ແລ້ວ. ເອົາ ຖືວ່າຫຼາຍຂ່າວດີເຂົ້າມາລັວໆແລ້ວພີ່ນ້ອງເນາະ ແຕ່ວ່າເຮົາຕ້ອງທຳ ເວົ້າເພື່ອໃຫ້ລາວດີໃຈ ຂ້ອຍກໍບໍ່ທັນໄດ້ມີຫຍັງມາແຈ້ງດອກ ຕໍ່ໄປ ເນາະ ບ່າວຄຳ. ເອົາ ສຳລັບຄລິບນີ້ ບ່າວລີຊິໄດ້ອອກຈາກກ້ອງກ່ອນໄດ໋ບັດນີ້. ໂດຍ. ເອົາ ບ່າວລີຊ່ຳເປັນນາຍົກເລີຍດຽວນີ້ ຫຼືຊ່ຳເປັນຜູ້ຕ້ອງຫາ ຜູ້ສຳພາດເນາະ. ໂດຍ ໂອເຄ ນະ ສະບາຍດີອ້າຍຄຳຫຼ້າ. ໂດຍ. ເຮົາກໍຊິຈົບພຽງເທົ່ານີ້ກ່ອນ. ອ້າຍຫຼືນ້ອງ? ເອົ້າ ພີ່ນ້ອງເອີຍ ເຮົາກໍຊິຈົບພຽງເທົ່ານີ້ກ່ອນເດີບັດນີ້. ກໍຫຼັງຈາກທີ່ເພິ່ນໄດ້ມອບເຄື່ອງມອບຂອງໃຫ້ໃນເບື້ອງຕົ້ນ ກໍໄດ້ຍິນວ່າທີ່ດິນເພິ່ນກໍພ້ອມແລ້ວ ທີ່ດິນເພິ່ນກໍພ້ອມມີແລ້ວ ກໍມີງົບປະມານຄົບແລ້ວພີ່ນ້ອງ. ຕອນນີ້ມີ ເວົ້າງ່າຍໆຄືຈະໄດ້ດິນແລ້ວເນາະ ແລ້ວກະທີ່ຢູ່ທີ່ນອນ ເຄື່ອງໃຊ້ເຄື່ອງສອຍເພິ່ນກະໄຫຼເຂົ້າມາເລື້ອຍໆ ພີ່ນ້ອງເນາະ. ຂອບພະຄຸນຫຼາຍໆ ພີ່ນ້ອງທີ່ຮັບຊົມ.